ສະຖາບັນລັດຕະນະບໍລິຫານທຸລະກິດ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ກໍຄືວັນທີ 7 ຕຸລາ ປີ 1994 ຫາວັນທີ 7 ຕຸລາ ປີ 2025 ໃນຕອນເຊົ້າວັນທີ 6 ຕຸລາ 2025 ທີ່ສະຖາບັນດັ່ງກ່າວ, ໂດຍມີທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດ ແລະ ທ່ານປະລິນຍາເອກ ບຸນເທືອງ ມູນລາສີ ຜູ້ອຳນວຍການສະຖາບັນລັດຕະນະບໍລິຫານທຸລະກິດ ພ້ອມດ້ວຍບັນດາຄະນະບໍລິຫານ, ຄູອາຈານ ແລະ ພະນັກງານ, ຕະຫຼອດຮອດນ້ອງນັກສຶກສາພາຍໃນສະຖາບັນລັດຕະນະບໍລິຫານທຸລະກິດເຂົ້າຮ່ວມຢ່າງພ້ອມພຽງ. ໂອກາດນີ້, ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນຄູແຫ່ງຊາດ ບາງຕອນວ່າ, ພາຍຫຼັງພວກລ່າເມືອງຂຶ້ນຝຣັ່ງໄດ້ມາຍຶດຄອງລາວໃນປີ ຄ.ສ. 1893 ເປັນຕົ້ນມາ, ເຂົາບໍ່ໄດ້ເອົາໃຈໃສ່ຂະຫຍາຍໂຮງຮຽນຢູ່ໃນລາວພໍເທົ່າໃດ. ມາເຖິງປີ ຄ.ສ. 1905 ທົ່ວປະເທດລາວຈຶ່ງມີໂຮງຮຽນເກີດຂຶ້ນສອງແຫ່ງ ຄື ຢູ່ຫຼວງພະບາງ ແລະ ວຽງຈັນ. ທັງສອງບ່ອນກໍແມ່ນເອົາວັດວາອາຮາມເປັນໂຮງຮຽນ. ໃນວຽງຈັນແມ່ນວັດຈັນເປັນທີ່ຕັ້ງ. ໃນປີ 1907 ຝຣັ່ງກໍມີນະໂຍບາຍໃຫ້ສ້າງຕັ້ງໂຮງຮຽນສ້າງຄູສົງຂຶ້ນ. ປີ 1907 ທ້າວຄຳກໍໄດ້ເຂົ້າຮ່ວມຮັບການຝຶກອົບຮົມຄູ ແລະ ໄດ້ສຳເລັດໃນວັນທີ 7 ຕຸລາ 1907 ພໍດີຄົບຮອບ 10 ເດືອນ. ທ້າວຄຳເລີຍກາຍເປັນຄົນລາວຜູ້ທຳອິດທີ່ຝຣັ່ງຍອມຮັບເປັນຄູສອນ ແລະ ມີການຂະຫຍາຍຕົວເປັນໂຮງຮຽນຢູ່ຕາມວັດວາອາຮາມຕ່າງໆຢ່າງກວ້າງຂວາງ. ໃນໂຮງຮຽນສ້າງຄູສົງວັດຈັນ ມີພະສົງ 50 ກວ່າອົງໄດ້ເຂົ້າຮຽນ, ໂດຍແມ່ນທ້າວຄຳເປັນຜູ້ສອນ. ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດຍັງກ່າວອີກວ່າ, ໃນໄລຍະການປະຕິວັດຢູ່ຖານທີ່ໝັ້ນແນວຫຼັງ, ໄລຍະແປວໄຟສົງຄາມການນຳພາພັກລັດ ກໍບໍ່ໄດ້ປະປ່ອຍການສຶກສາ, ເພິ່ນໃຫ້ມີການຈັດຕັ້ງໂຮງຮຽນຂຶ້ນຢູ່ໃນຖ້ຳ, ໃນຮູເຊັ່ນດຽວກັນ, ເຊັ່ນ ຢູ່ຖ້ຳຄວາຍ, ຖ້ຳເຈຍນາຄາວ ແລະ ເມືອງວຽງໄຊ. ເມື່ອປົດປ່ອຍປະເທດຊາດ ຈຶ່ງໄດ້ຍ້າຍມາຢູ່ໂຮງຮຽນສ້າງຄູຂ້າງໄຄ ແຂວງຊຽງຂວາງ. ນັບເປັນເວລາ 19 ປີທີ່ພັກລັດຖະບານໄດ້ກຳນົດເອົາວັນທີ 7 ຕຸລາ ປີ 1994 ເປັນວັນຄູແຫ່ງຊາດ. ສຳລັບສະຖາບັນລັດຕະນະບໍລິຫານທຸລະກິດ ໄດ້ຈັດໃຫ້ມີການສະເຫຼີມສະຫຼອງວັນຄູແຫ່ງຊາດໃນທຸກໆປີ ເພື່ອປູກຈິດສຳນຶກໃຫ້ແກ່ຄູອາຈານ ແລະ ນັກສຶກສາ ແຕ່ລະສົກສຶກສາເຫັນເຖິງຄວາມສຳຄັນຕໍ່ວຽກງານການຄົ້ນຄວ້າ, ການສຶກສາຮ່ຳຮຽນ ເພື່ອຊ່ວຍກັນພັດທະນາການຮຽນການສອນໃຫ້ໄດ້ຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາແຫ່ງຊາດ, ພ້ອມທັງຜັນຂະຫຍາຍໜຶ່ງໃນສີ່ບຸກທະລຸ, ກໍຄືການພັດທະນາຊັບພະຍາກອນມະນຸດ ໃຫ້ໄດ້ຮັບປະສິດທິພາບ ແລະ ປະສິດທິຜົນ, ມີທັງດ້ານປະລິມານ ແລະ ຄຸນນະພາບ.